500. ໂອ້ ຈ້າງລິນີ້ໂລ 500. ແຂມ ແຂມນີ້ຄືເປັນໄມ້ກວາດ ໄມ້ຟອຍປັດເຮືອນ ກຳລັງຖາກຢາງໂບງ. ງົວຄວາຍສັດລ້ຽງ ເຂົາເຈົ້າໃຊ້ສຽມ ສຽມນ້ອຍໆ ນີ້ຂ້ອຍເຊາະ. ໂອ້ ໄດ້ບໍ່? ໄດ້ຫຼາຍບໍ່ປານະ? ບໍ່. ປາ ອັນນີ້ເຈົ້າເອີ້ນປາຫຍັງອັນນີ້? ປານິນ. ປານິນ. ຄັກອີ່ຫຼີບ້ານ ເຮັດສວນ. ບັນຍາກາດໃນລະຫວ່າງເສັ້ນທາງການເດີນທາງ ພີ່ນ້ອງ ອອກມາຈາກບ້ານແສນເກົ້າ ໂດຍຜ່ານຂົວໂຕນີ້. ຂົວນີ້ຄືເບິ່ງເພໆ ນີ້ຄືຊິແມ່ນເຄີຍມີລົດຕົກລົດຫຍັງຕ່າງໆ ແຫຼະຢູ່ໃນນີ້ເນາະ ອາດຈະດ້ວຍເມົາ ເພາະວ່າທາງມັນແຄບ ຫຼືວ່າລົດມັນໃຫຍ່ ເຮົາກໍບໍ່ຮູ້. ນີ້ ເຮົາມາເຫັນສາຍຫ້ວຍແຫ່ງນີ້ເນາະ ເປັນສາຍຫ້ວຍທີ່ຫຼໍ່ລ້ຽງວິຖີຊີວິດຂອງຄົນໃນເຂດນີ້ເລີຍກໍວ່າແມ່ນເນາະ. ນີ້ເຂົາເຈົ້າກໍຈະມາເຮັດສວນໃນລະດູການ ຫຼືວ່າຍາມໜ້າໜາວ ທັງສອງຝັ່ງເລີຍພີ່ນ້ອງ ຝັ່ງນີ້ກໍເຮັດ ຝັ່ງນີ້ກໍເຮັດ. ອັນນີ້ສະແດງເຖິງຄວາມດຸໝັ່ນຂະຫຍັນພຽນເນາະ ຄວາມຢາກເຮັດ ຢາກໄດ້ ຢາກໃຊ້ ຢາກມີ ຢາກຢູ່ ຢາກກິນ ໂດຍທີ່ວ່າເຮົາບໍ່ຕ້ອງໄປຫາເງິນມາແລ້ວເອົາເງິນນີ້ໄປຊື້ຜັກໝີ່ຊີ້ຊໍ່. ອັນໃດທີ່ເຮົາເຮັດໄດ້ ອັນໃດທີ່ເຮົາປູກໄດ້ ອັນໃດທີ່ເຮົາສ້າງໄດ້ ເຮົາກໍສ້າງເອົາ ເຮັດເອົາເນາະ ໂດຍທີ່ວ່າມີແຕ່ເຮົາປູກ ເຮົາເຮັດ ເຮົາສ້າງ ເຫຼືອກິນເຮົາກໍເອົາໄປຢາຍພີ່ຢາຍນ້ອງເນາະ ຫຼືວ່າເອົາໄປຂາຍ ກາຍເປັນສິນຄ້າ. ອັນນີ້ຄືວິຖີຊີວິດ ຫຼືວ່າພູມປັນຍາຂອງຊາວບ້ານໃນຊົນນະບົດ ພີ່ນ້ອງ. ຄືໃຊ້ຕອນສະໄໝບ່າວຕຸກຍັງນ້ອຍໆເນາະ ເຄີຍຢູ່ຈັ່ງຊີ້ ກິນຈັ່ງຊີ້. ໂກ ທ່ານັ້ນກໍໄດ້ ໂກ ບໍ່ມາກໍໄດ້ ເຝົ້າລົດ ອ້າຍບໍ່ໄດ້ເອົາກຸນແຈໄປ. ນີ້ ປູກສາລີ ພີ່ນ້ອງ ນີ້ເນາະ ນີ້ສາລີ ຈະເປັນສວນໃຜສວນມັນເນາະ. ນີ້ເຫັນເສື້ອຜ້າໜ້າແພ ຄືຊິແມ່ນນີ້ ມີກອງໄຟ ຄືຊິແມ່ນມາແຕ່ໄຮ່ແຕ່ສວນ ແລ້ວກໍແວະອາບນ້ຳຫົດຜັກຢູ່ນີ້ ແລ້ວກໍຈັ່ງຂຶ້ນເມືອເຮືອນ. ບັນຍາກາດຍາມແລງໆ ຄ່ຳໆ ເຮົາໜ້າຈະເຫັນບັນຍາກາດດີໆ ຄືຈັ່ງຊີ້. ນີ້ ໂອ້ ຄັກເນາະ ເຂົາເຈົ້າອາໄສສາຍຫ້ວຍນີ້ເລີຍເປັນແມ່ນ້ຳທີ່ນີ້ລະ ໄວ້ຫົດຜັກ ຫາປູຫາປາ. ແຕ່ບໍ່ຮູ້ວ່າສາຍຫ້ວຍອີ່ຫຍັງ ສາຍຫ້ວຍນີ້ຄືຊິແມ່ນຕົກໃສ່ສາຍນ້ຳເຊລະນອງ ພີ່ນ້ອງ. ເອົ້າ ອັນນີ້ຄືແວະເອົາຮູບພາບບັນຍາກາດເນາະ ໃນການເດີນທາງເຂົ້າໃນຊົນນະບົດໃນຮອບປີບໍ່ ໃນຮອບປີເກືອບ 2 ປີບໍ່ ນັບຕັ້ງແຕ່ໄດ້ລູກສາວນິຕາ ບ່າວຕຸກກໍບໍ່ໄດ້ເດີນທາງອອກຊົນນະບົດເຂດເມືອງນອງເລີຍ. ມື້ນີ້ເປັນມື້ທຳອິດ ຫຼືວ່າທຣິບນີ້ເນາະ ເປັນທຣິບທຳອິດທີ່ໄດ້ເດີນທາງສູ່ຊົນນະບົດເມືອງນອງ. ດຽວບ່າວຕຸກຊິເຂົ້າໄປໃນບ້ານ ບັດນີ້ໄປເບິ່ງບັນຍາກາດພາຍໃນ. ທັກທາຍສະບາຍດີທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການທາງຊ່ອງວິຖີລາວ. ຕອນນີ້ບ່າວຕຸກເດີນທາງອອກຈາກບ້ານແສນເກົ້າ ແວະມານີ້ເນາະ ຫ່າງກັນປະມານ 1 ກິໂລແມັດ ກໍຈະມາພົບກັບບ້ານອາຕານເນາະ. ບ້ານອາຕານຢູ່ໃກ້ໆແຫຼະພີ່ນ້ອງເນາະ. ວິຖີຊີວິດຂອງເຈົ້າເຂດນີ້ ຜູ້ເຮັດແຂມພີ່ນ້ອງເນາະ ເດັກນ້ອຍໆນີ້ເນາະ ພາກັນເຮັດແຂມ. ໃຜບາຍບາຍໃສ່ຂ້ອຍເມື່ອກີ້ນີ້ ບາຍບາຍ. ໂອ້ ຄັກເນາະ ບ້ານສວນ. ໄປຫາເອງບໍ່ນີ້ ໄປຫາເອງບໍ່ແຂມນີ້ ບໍ່ ອິດເບີມນີ້. ໂອ້ ໄປຫາເອງເລີຍ ເອົາໄປຂາຍ ຂອງໃຜຂອງມັນບໍ່ນີ້ ບໍ່ ຄົນລະເຈົ້າບໍ່? ບໍ່ເຂົ້າໃຈ ກະດັງ ກະດັງບໍ່ໄດ້ລຽວ. ໂອ້ ບໍ່ໄດ້ຮຽນໜັງສືບໍ່? ຮຽນນະ ຮຽນຄືບໍ່ຮູ້ຊັ້ນນະ. ອາຈານບໍ່ໄດ້ສອນບໍ່ພາສາລາວ? ສອນ. ອ້າວ ສອນຄືບໍ່ເວົ້າ ເຈົ້າເວົ້າໄດ້ຢູ່ ເຈົ້າບໍ່ຢາກເວົ້າເນາະ. ອັນນີ້ລະຂອງເຈົ້າບໍ່? ຂອງໃໝ່. ອັນນັ້ນລະຂອງໃໝ່. ເນາະພີ່ນ້ອງ ຂອງໃຜຂອງມັນເລີຍນີ້ນະ. ເຂົາເຈົ້າຈ້າງບໍ່? ເທົ່າໃດນີ້? ມາແລ້ວ 500. 500. ໂອ້ ຈ້າງລິນີ້ໂລ 500. 500 ກີບ. ເຂົາເຈົ້າຊື້ຢູ່ນີ້ເນາະ. ມີຜູ້ຮັບຊື້ພີ່ນ້ອງເນາະ ແລ້ວກະຂາຍ ແລ້ວທາງນີ້ກະມາເຮັດເນາະ ວັນວ່າງໆ. ຮຽນໜັງສືບໍ່ມື້ນີ້? ເຂົ້າໂຮງຮຽນ ຮຽນ. ໂອ້ ບໍ່ໄດ້ຮຽນ ພີ່ນ້ອງ ຄັກເນາະ. ໄດ້ຈັກພັນແລ້ວ? ໄດ້ຈັກພັນແລ້ວນີ້? ບໍ່ຮູ້. ມື້ວານໄດ້ຈັກພັນມື້ວານນີ້? ຮະ? ມື້ວານໄດ້ຮອດ 10 ພັນ? ບໍ່ຮອດ. ພີ່ນ້ອງ ວິຖີຊີວິດຂອງເຂົາເຈົ້າເຂດນີ້ ຫາແຂມ ແຂມນີ້ຄືເປັນໄມ້ກວາດ ໄມ້ຟອຍ ປັດເຮືອນ ປັດໃນເຮືອນເນາະ ບໍ່ແມ່ນປັດຂີ້ດິນທາງນອກເດ້ ເຮົາປັດໃນເຮືອນໄດ້ໂຕນີ້ເນາະ. ເປັນແຂມທີ່ມັນປົ່ງຕາມລະດູການ ກະຊ່ວງເດືອນນີ້ກະປະມານເດືອນ 1 ຕໍ່ໃສ່ເດືອນ 2 ນີ້ຍັງມີຢູ່ເນາະ. ອາດຈະເກັບ ຫຼືວ່າເກັບກ່ຽວຕາມລະດູການນີ້ໄດ້ຢູ່ປະມານ 2 ເດືອນ ກໍປະມານເດືອນ 1 ເດືອນ 2 ເດືອນ 3 ກໍເລີ່ມຫ້ວຍລະ ເລີ່ມບໍ່ມີແລ້ວແຂມນີ້ເນາະ. ອັນນີ້ມັນເກີດຕາມລະດູການຂອງມັນ ທີ່ສ້າງລາຍໄດ້ເມັດເງິນໃຫ້ກັບຊາວບ້ານໃນຊົນນະບົດ ພໍໄດ້ຊື້ໝາກເຜັດ ເກືອ ແປ້ງນົວ ພີ່ນ້ອງເອີຍ ເດັກນ້ອຍກໍພໍໄດ້ຊື້ຂະໜົມ. ນີ້ແຫຼະຄືພູມປັນຍາຂອງຊາວບ້ານ ຫາວັດຖຸດິບທີ່ເກີດຈາກທຳມະຊາດ ຫຼືວ່າເຮົາປູກເອງ ເອົາມາຂາຍໃນຕາມລະດູການ. ຈະມີພໍ່ຄ້າຄົນກາງ ຫຼືວ່າຊາວບ້ານໃນເຂດນີ້ແຫຼະ ເຂົາເຈົ້າຈະຮັບຊື້ ແລ້ວກໍຈະແກ່ອອກໄປຂາຍເນາະ. ເຊິ່ງວ່າຕາກແຫ້ງຄືຈັ່ງຊີ້ ອັນນີ້ແມ່ນເຂົາເຈົ້ານຳມາຕາກແຫ້ງ ຕາກກ່ອນໄດ໋ ແລ້ວຈັ່ງເອົາມາລີດເດ້. ອັນນີ້ເຂົາເຈົ້າຫາມາເນາະ ບາງຄົນເອົາມາຂາຍດິບ ບາງຄົນເຂົາເຈົ້າຢາກໄດ້ເງິນຫຼາຍ ເຂົາເຈົ້າກໍຈະມາລີດຈັ່ງຊີ້ ເຂົາເຈົ້າລີດອອກຈັ່ງຊີ້ ແລ້ວກໍຈະເອົາມາຕາກແຫ້ງ ແລ້ວຈະໄປຕິດເປັນກິໂລເນາະ ຕິດເປັນກິໂລກໍຊິໄດ້ລາຄາດີຢູ່ເນາະ. ອັນນີ້ຕາກລຽນໆກັນຈັ່ງຊີ້ເດ້ ຟາກນີ້ກໍຕາກຄືກັນ. ຖືວ່າສ້າງລາຍໄດ້ເມັດເງິນໃຫ້ກັບຊາວບ້ານ ຖ້າໝັ່ນນະເນາະ ຖ້າເຮົາດຸ ເຮົາດຸເຮົາໝັ່ນນີ້ຈະໂອເຄ ແຕ່ຖ້າບໍ່ດຸຖ້າບໍ່ໝັ່ນນີ້ ໂອ້ໂຫ ແຂມນີ້ກໍບໍ່ມີຄວາມໝາຍເນາະ. ແຕ່ອັນນີ້ຍອມຮັບວ່າປະຊາຊົນໃນເຂດເມືອງນອງນີ້ ເຂົາເຈົ້າມີຄວາມດຸຄວາມໝັ່ນຫຼາຍ ໂຊນທາງພີ້ເດ້ ໂຊນອອກທາງຕາໂອ້ຍເນາະ. ເປັນວິຖີຊີວິດບັນຍາກາດເກົ່າແກ່ດັ້ງເດີມ. ບ້ານນີ້ມີໄຟຟ້າເນາະ ມີໄຟຟ້າຜ່ານໝູ່ບ້ານລຽບຮ້ອຍ ເຂົ້າມານີ້ ເຮືອນຫຼັງຕຸບໆ ກໍມີໄຟຟ້າເຂົ້າລະ ມີໄຟຟ້າຊົມໃຊ້ພີ່ນ້ອງ. ນີ້ ໂອ້ໂຫ ເພິ່ນມຸງອັນນັ້ນເດ້ນີ້ນະ ເພິ່ນມຸງກະແຕະພີ່ນ້ອງ ຝາກະແຕະກະຕາກທາງນີ້. ອ້າວ ບໍ່ໄດ້ສີບໍ່? ບໍ່ໄດ້ສີເຂົ້າບໍ່? ຕຳເອົາ. ນີ້ພີ່ນ້ອງ ລູກເພິ່ນໄຫ້ເລີຍ. ເຂົ້າຫຍັງອັນນີ້? ໂດຍຫຍັງອັນນີ້? ໂດຍມະເລນບໍ່? ເອົາ ໄປກ່ອນ ໄປກ່ອນ. ໂດຍປະໄດ ໂດຍມະເລນ ໂດຍປະໄດເນາະ. ເອົາ ອາໂຈນີ້ ເອົາ ເຂົ້າໄປ. ໂອ້ ພີ່ນ້ອງ ສຸດຍອດ. ອັນນີ້ຄືທະຫານ ທະຫານໃນໝູ່ບ້ານ. ໂອ້ ເຂົາເຈົ້າຖອນໄມ້ເຮືອນໄມ້ຊານນີ້ ທາງລຸ່ມນີ້ເປັນທໍ່ສົ່ງນ້ຳມັນ. ປາດໂທ້ ທໍ່ສົ່ງນ້ຳມັນນີ້ຫຼາຍອີ່ຫຼີພີ່ນ້ອງ ລຽນເຕັມເລີຍ. ທໍ່ສົ່ງນ້ຳມັນໃນສະໄໝສະໝໍລະພູມລົບສົງຄາມຫວຽດນາມເດ້. ແລ້ວກໍຕໍ່ທໍ່ລຳລຽງນີ້ມານີ້ນະ. ໂອ້ ຄັກເນາະ. ໂອ້ ເຮືອນຫຼັງນີ້ເພິ່ນມ້າງນີ້ເນາະ. ນີ້ ມາເບິ່ງວິຖີຊີວິດເຂົາເຈົ້າ. ໂອ້ ກຳລັງເຮັດເລີຍເນາະ. ໂຕ ພີ່ນ້ອງ ເຮັດຢາງໂບງພີ່ນ້ອງເອີຍ ກຳລັງຖາກຢາງໂບງ. ຖາກບໍ່ ເພິ່ນປະ ປະ ຄັນບໍ່ເຮັດກໍບໍ່ມີເງິນໃຊ້ເພິ່ນວ່າ. ຈາຕ້ຽວ ຈາຕ້ຽວ ຈາບອຍ ຈາແປ້ງນົວ. ອັນນີ້ນີ້ຂອງເຈົ້າເອງເລີຍບໍ່ນີ້? ໄມ້ນີ້ຂອງເຈົ້າເອງບໍ່ ຫຼືວ່າເຂົາເຈົ້າເອົາມາໃຫ້ແລ້ວເຮົາມາຖາກ? ອັນນັ້ນໃຫ້ເຂົາບໍ່? ໂອ້ ຖາກເປືອກໃຫ້ເຂົາ ແມ່ນ? ແລ້ວກໍເຮົາເອົາໄມ້ນີ້ເນາະ ເຮັດຟືນ. ນີ້ພີ່ນ້ອງ ໄມ້ນີ້ເຮົາເອົາໄປເຮັດຟືນ ໂຕນີ້ເນາະ. ສ່ວນເປືອກນີ້ໃຫ້ເຂົາ. ໄດ້ເງິນພ້ອມບໍ່ນີ້ຫາ? ກິໂລເທົ່າໃດນີ້ເຂົາໃຫ້ນີ້? ໂລ 500. ໂອ້ ໂລ 500 ກີບພີ່ນ້ອງ ປະມານ 70 ສະຕາງ ປະມານນີ້ ບໍ່ຮອດບາດເດ້ ຫຼືວ່າ 50 ສະຕາງກໍບໍ່ຈັກເນາະ. ນີ້ ນີ້ໄດ໋ພີ່ນ້ອງເອີຍ ຍາມນີ້ລະດູການນີ້ ໜຶ່ງແຂມ ສອງຢາງໂບງເນາະ ຖືວ່າກຳລັງເປັນລາຄາພຸ້ນ ທັງເດັກນ້ອຍ ທັງຜູ້ໃຫຍ່ ຄົບຊຸດເລີຍ ຂອງໃຜຂອງມັນ ເຂົາເຈົ້າຖາກເນາະ. ຜູ້ນັ້ນຊ່ວຍແມ່ເນາະ. ຕັ້ງແຕ່ເຮັດມາກໍບໍ່ຮູ້ວ່າເຂົາເຈົ້າເອົາໄປເຮັດອີ່ສັງອັນນີ້ເນາະ ມີແຕ່ວ່າຢາງໂບ່ງ ຢາງໂບ່ງລະຂາຍ ປະມານ 5-6 ປີນະຈັ່ງໄດ້ຕັດເນາະ. 5-6 ປີໄດ້ຕັດເທື່ອໜຶ່ງພີ່ນ້ອງ. ນີ້ ເອົາສຽມພີ່ນ້ອງ ສຽມຖາກເຊາະເຊາະເຊາະ ບາງຄົນກໍເອົາພ້າພຸ້ນ. ໂອ້ ພູມປັນຍາຂອງຊາວບ້ານລ້ວນນີ້ເນາະ. ຄັກເນາະ. ຈັກມື້ລະເຮັດນີ້ແມ່? ຈັກມື້ລະ? ຫຼາຍແລ້ວບໍ່? ບາດເຂົາເຈົ້າເອົາໄປຂາຍນີ້ ຕາກແຫ້ງນີ້ແພງບໍ່? ໂລເທົ່າໃດນີ້ ເຂົາເຈົ້າຊື້ນີ້? ຈັກແຫຼະນຳເຂົາບໍ່ຮູ້ ບໍ່ຮູ້ເນາະ. ແຕ່ຄືຊິແພງຢູ່ເນາະ. ໂດຍ. ໂອ້ ນ້ອຍໆກໍເກັ່ງພີ່ນ້ອງເອີຍ ຄັກເນາະ. ດຸເນາະເຈົ້າເນາະ. ເຮັດໝົດບ້ານເລີຍບໍ່? ອັນນີ້ບາງຄອບຄົວບໍ່? ບາງຄອບຄົວພີ່ນ້ອງເອີຍ. ໃຜຢາກໄດ້ກໍເຂົາໄປສົ່ງໃຫ້. ຂໍພຽງຢາກເຮັດເນາະ. ດຽວເຮັດເຂົາໄປສົ່ງໃຫ້ພີ່ນ້ອງນີ້. ຫຼາກຫຼາຍເດ້ເນາະ ບ້ານອາຕານອັນນີ້ເນາະ. ໃຫຍ່ເນາະ ບ້ານອາຕານນີ້ເນາະ. ວິນອາຕານນີ້ ໂອ້ ບ້ານໃຫຍ່ພີ່ນ້ອງ ຫຼາຍຫຼັງຄາ. ມີຈັກຫຼັງຄາທັງໝົດນີ້? ຫຼາຍບໍ່? ຈັກຫຼັງຄາຮູ້ບໍ່? 26. ຮະ? 26. ໝົດນີ້ໄດ໋ ບໍ່ວ່ານ້ອຍປານໃດ 26 ຊະບໍ່? 26 ຫຼັງຄາບໍ່? ຢ້ານກວ່າເດ້ ເຂົາວ່າເດ້. ໂອ້ ເຮັດຄັກເຮັດແນ່ອີ່ຫຼີພີ່ນ້ອງເນາະ. ໝົດມື້ເລີຍນີ້ ຢູ່ກັບອັນນີ້ເລີຍເນາະ. ອ້າວ ຄືມ້າງລະເຮືອນຫຼັງນີ້ບໍ່? ເຮືອນເຈົ້າບໍ່ນີ້? ເອົາ ຄືມ້າງແລ້ວຊັ້ນນະ. ໄດ້ເຮືອນໃໝ່ບໍ່? ໄດ້ເຮືອນໃໝ່ເຮືອນງາມລະມ້າງບໍ່? ຄັກອັນນີ້. ເສົາໄມ້ຫຍັງອັນນີ້? ໄມ້ຂະຍຸງ ໄມ້ດູ່. ຂະຍຸງ. ຮະ? ໄມ້ຂະຍຸງ. ໂອ້ ເສົາໄມ້ຂະຍຸງໝູ່ນີ້ຫາ. ແນວຊິໄດ້ເງິນ ແນວຊິລວຍແທ້ ເສົາໄມ້ຂະຍຸງນີ້ເນາະ. ເຂົາເຈົ້າສາມັກຄີກັນເດ້ພີ່ນ້ອງເອີຍນີ້. ເອົາທາກ ເອົາເປືອກມັນອອກໝົດ ແລ້ວກໍຊິເປັນຈັ່ງຊີ້. ໂຕນີ້ເອົາໄປເຮັດຟືນ ໂຕນີ້ເນາະ ເຮັດຟືນ ຢູ່ຕາມກ້ອງຕະລ່າງທູນບ້ານ ອັນນີ້ແຫຼະ ເຂົາເຈົ້າເອົາໄປເຮັດຟືນ. ແຕ່ໂຕນີ້ລະເອົາໄປ ເອົາສົ່ງຄືນເຂົາເຈົ້ານີ້. ອັນນີ້ເຂົາເຈົ້າເອົາໄປຂາຍໂຕນີ້ເນາະ ພໍ່ຄ້າເຂົາເຈົ້າຈະມາຊື້ເນາະ. ຫຼາຍໂລແລ້ວບໍ່? ຮອດລະ 10 ໂລນັ້ນ. ພີ່ນ້ອງ ແຕ່ລະຫຼັງຄາເຮືອນອີງຕາມຄວາມພ້ອມວ່າເຂົາເຈົ້າຢາກໄດ້ເນາະ ຢາກໄດ້ເຂົາເຈົ້າກໍຈະເອົາມາໃຫ້. ໂອ້ໂຫ ພີ່ນ້ອງ ຄັກອີ່ຫຼີເນາະ. ເຮືອນຊານບ້ານຊ່ອງ ເປັນເຮືອນມຸງຫຍ້າເນາະ. ຫຼັງນີ້ຄືກັນ ອັນນີ້ກໍມຸງຫຍ້າ ເຮືອນບູຮານດັ້ງເດີມແທ້ໆນີ້ນະ ຂອງໝູ່ບ້ານແຫ່ງນີ້. ດົນແລ້ວທີ່ບໍ່ໄດ້ເດີນທາງມາ ເດີນທາງມາຄັ້ງນີ້ຖືວ່າຄຸ້ມ ຄຸ້ມຄ່າທີ່ຍັງໄດ້ເຫັນວິຖີຊີວິດບ້ານເຮືອນແບບບູຮານດັ້ງເດີມ. ຄັກເນາະ ເຮືອນເຈົ້າເນາະ ມີຕົ້ນໝາກພ້າວຢູ່ເນາະ. ນ້ອງ ຕົ້ນໝາກພ້າວຢູ່ນີ້ ນີ້. ຄັກເນາະ ຖືວ່າຟືນ ນີ້ເຫັນບໍ່ນີ້ ຈັ່ງໃດເພິ່ນໄລ່ງົວມານີ້ ນີ້ ໄລ່ງົວມາຜູກມາມັດຢູ່ໃຕ້ທຸນບ້ານ ນີ້ແຫຼະ. ໂຕນີ້ກໍຊິກາຍເປັນຟືນ ກາຍເປັນຟືນ ມາແຕ່ໄຮ່ແຕ່ສວນນີ້ກໍແບກຟືນມານຳ. ໂຕນີ້ຟືນມາຢາງໂບງເນາະ. ບັນຍາກາດຂອງໝູ່ບ້ານແຕ່ລະຄອບຄົວຈະມີໝົດພີ່ນ້ອງເນາະ ເຮັດຢາງໂບງທຸກຫຼັງຄາເລີຍ. ໂອ້ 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 ບຸກຂະໜາດເນາະ ກຳລັງບຸກເລີຍພີ່ນ້ອງ. ເຂົາເຈົ້າມາສົ່ງໃຫ້ບໍ່? ນີ້ ມາສົ່ງໃຫ້ແລ້ວກໍເຮັດ. ເຕັນ ອອກແລ້ວ ໄປຜູກງົວບໍ່? ບໍ່? ຕະແກງບໍ່? ຜູກຕະແກງ ຕະແກງເນາະ. ໂອ້ ພີ່ນ້ອງ ພີ່ນ້ອງ ນ້ອຍໆນີ້ ໃຫຍ່ກວ່ານິຕາໜ້ອຍໜຶ່ງ ອັນນີ້ເນາະ. ໂອ້ ເພິ່ນມາຜູກງົວພີ່ນ້ອງເອີຍນີ້. ໂອ້ ມີຫ້ອງນ້ຳໝົດເລີຍເດ້ພີ່ນ້ອງເອີຍນີ້ ຫ້ອງນ້ຳຫ້ອງໃນ. ອັນນີ້ມັນງົວເພິ່ນເນາະ ງົວຄວາຍສັດລ້ຽງໝູ່ບ້ານ. ອຸດົມສົມບູນຫຼາຍສິ່ງຫຼາຍຢ່າງເນາະ. ແຕ່ລະຫຼັງຄາເຮືອນມີລົດໃຫຍ່ໝົດ. ນີ້ ລົດນີ້ສ່ວນຫຼາຍຊິເປັນລົດໃນການທຳການຜະລິດການກະເສດນີ້. ອັນນີ້ເຂົາເຈົ້າຈະເອົາມາຕາກ ຫຼັງຈາກຖາກລຽບຮ້ອຍແລ້ວ ເອົາເປືອກມັນແລ້ວກໍມາຕາກເນາະ. ສັບພະຄຸນກໍຊິຫຼາຍຢ່າງ ເທົ່າທີ່ຮູ້ມາກໍມີແຕ່ເຮັດທູບເນາະ ຫຼືຢາອຸດຍຸງເນາະ ແລ້ວກະເຮັດນ້ຳຫອມ ເຮັດເກີບ ເຮັດອີ່ຫຍັງ ສິ່ງທີ່ເປັນປລາສຕິກ ເອົາໄປເຮັດໄດ້ໝົດ. ສຳລັບຂໍ້ດີຂອງການປູກຢາງບົງ. ຢາງບົງນີ້ໄດ້ມາຈາກຫວຽດນາມ, ຫວຽດນາມເປັນຜູ້ພາປູກ ເພາະວ່າສ່ວນຫຼາຍພໍ່ຄ້າຈະສົ່ງອອກທາງຫວຽດນາມເປັນສ່ວນຫຼາຍເນາະ. ນີ້ແມ່ນໝົດເລີຍທາງນີ້ ກຳລັງພາກັນຖາກເລີຍ. ໂອ້ ກະຕໍໄມ້ນ້ອຍ ກະຕໍໄມ້ໃຫຍ່ ຄົບເຊັດ ແຕ່ລະຫຼັງຄາເຮືອນເນາະ ມີໝົດເລີຍ ລົດຊິງ ແຕ່ລະຫຼັງນີ້ມີໝົດ. ໂອ້ ຖາກແຕ່ເຊົ້າບໍ່ຫຳ? ຮະ? ຮະ? ຖາກແຕ່ເຊົ້າບໍ່? ຮະ? ເອົາແລ້ວ ຢ່າອາຍນາເຮີ້ຍ. ໂອ້ ໂອ້ ແລ້ວ ບໍ່ເຮັດຊ້ຳບາດນີ້ນາງ. ເຮັດແຕ່ເຊົ້າບໍ່ນີ້? ໄດ້ຫຼາຍບໍ່? ໄດ້ສ່ຳນີ້ລະ. ຄືເອົາໜ້ອຍແທ້? ຄືບໍ່ເອົາຫຼາຍໆ? ຮະ? ບໍ່ເອົາ. ເຮັດໄດ້ສ່ຳນີ້ເນາະ. ເລີກໂຮງຮຽນມາລະມາຂູດຢາງບົງບໍ່? ບໍ່ຮຽນ. ບໍ່ໄດ້ຮຽນ. ອ້າວ ຄືບໍ່ໄດ້ຮຽນ? ບໍ່ຮຽນເລີຍ. ບໍ່ໄດ້ຮຽນ ປ.1 ປ.2 ບໍ່ໄດ້ຮຽນເລີຍບໍ່? ບໍ່. ເຈົ້າຄືບໍ່ຮຽນ? ຮະ? ບໍ່ຢາກຮຽນບໍ່? ບໍ່ຮຽນກໍບໍ່ຮູ້ໜັງສືແຫຼະນາງ. ເພິ່ນວ່າບໍ່ໄດ້ຮຽນເລີຍ ເພິ່ນວ່າເນາະ ຄືຊິແມ່ນຄອບຄົວຂາດເຂີນຫຍັງຕ່າງໆເນາະ. ຜູ້ຢາງບົງ ໝົດມື້ໝົດເວັນພາກັນເຮັດຈັ່ງຊີ້ລະ. ວຽກຂອງຊາວບ້ານໃນຊົນນະບົດໃນຊ່ວງນີ້ກໍຊິປະມານນີ້ນະ ພາກັນຖາກຢາງບົງ ນັບຕັ້ງແຕ່ຜູ້ເຖົ້າຢັນເດັກນ້ອຍ ນັບຕັ້ງແຕ່ເດັກນ້ອຍຢັນຜູ້ເຖົ້າ. ຄວາມດຸຄວາມໝັ່ນຂອງເຂົາເຈົ້າເກັ່ງ ຍອມຮັບວ່າເດັກນ້ອຍໃນຊົນນະບົດນີ້ເກັ່ງເນາະ. ນີ້ ຍັງຖ່າຍໃໝ່ນະ ຄືຖ່າຍໃໝ່ນີ້. ເອົາ ເອົາ ຕະລະ ເຮັດລະ. ເກັ່ງເດ້ພີ່ນ້ອງເອີຍ ເດັກນ້ອຍແຕ່ລະຄົນນະ ມີຄວາມດຸ ມີຄວາມໝັ່ນ ເຮັດເອົາຂອງໃຜຂອງມັນ. ເຈົ້າໄປຫຼິ້ນຂີ້ຕົມເຈົ້າເນາະ ຫຼິ້ນແນວເປື້ອນໆເຈົ້າເນາະ. ໂອ້ ເຈົ້ານີ້ເອົາລຳໄຍເນາະ ຫາ ຄືເອົາລຳໄຍແທ້ ຖາກແພ້ຢູ່ບໍ່? ໃສ່ເບິ່ງດູ. ໂອ້ ຫາກໍໄດ້ສ່ຳນີ້. ເອົາມາ ມາ ຕະລະນະ. ແລ້ວມີແຕ່ອາຍໝົດບາດນີ້ ຍິງກ້ອງໃສ່ລະອາຍໝົດ. ເອົາ ໝໍນີ້ຂຶ້ນຂີ້ເລີຍ ໝໍນີ້. ເອົາ ເຮັດ ບາຍ ຂຶ້ນຂີ້ເລີຍ ເຮັດສັບບາດນີ້ ຈວດ ຈວດ ຈວດ. ເຂົາເຈົ້າໃຊ້ສຽມ ສຽມນ້ອຍໆເນຍ ຄ່ອຍເຊາະ ພີ່ນ້ອງ. ໄປເຊາະ ປອກໆໆໆອອກ ພິກມື້ນີ້ ເອົາ ພິກອີກ. ໂອ້ ແນວນີ້ໄດ໋ພີ່ນ້ອງ ຄືພູມປັນຍາຂອງເພິ່ນ. ເລີກໂຮງຮຽນມາເນາະ. ໂອ້ ຄັກ ເຮັດເນາະ ປ້ຳເລີຍເນາະ. ໄປທາງໃດ? ຄືມີໝໍ້ມີຖ້ວຍພ້ອມ ໄປນອນປ່າບໍ່? ອ້າວ ພິກ ເຮັດອີກບາດນີ້. ໂອ້ ຄັກແທ້ພີ່ນ້ອງ ເພື່ອຊິໄດ້ຢາງບົງນີ້ກໍຊິ 5 ປີ 6 ປີ ຈົນມັນໃຫຍ່ສ່ຳນີ້ພຸ້ນແຫຼະເນາະ ຈຶ່ງໄດ້ເອົາຕັດ ແລ້ວກໍເອົາມາຂາຍເນາະ ເອົາມາຖາກໄປຈັ່ງຊີ້ ແລ້ວມັນກໍປົ່ງຂຶ້ນໃໝ່ ແລ້ວກໍລໍໄປອີກປະມານ 5-6 ປີ ຈຶ່ງຊິໄດ້ມາຂາຍອີກເນາະ ຈຶ່ງໄດ້ມາຕັດເອົາມາຂາຍເຮັດຈັ່ງຊີ້ອີກ. ນີ້ແຫຼະຄືວິຖີຊີວິດຂອງນ້ອງນ້ອຍໃນຊົນນະບົດ. ເຮືອນບູຮານດັ້ງເດີມ ເຮືອນເກົ່າແກ່ພີ່ນ້ອງ ກໍຊິມີ ຍັງມີໃຫ້ເຫັນຢູ່ ຍັງຫຼົງເຫຼືອ ຍັງມີໃຫ້ເຫັນຢູ່ເນາະ. ນີ້ ບາງຫຼັງກໍຖືວ່າເປັນຫຼັງໃຫຍ່ຄັກແນ່ເລີຍນະພີ່ນ້ອງ. ນີ້ ມີລົດໃຫຍ່ ໂອ້ ຄັກອີ່ຫຼີເນາະ. ໂອ້ ມີລົດຊອກລົດຊິງ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານໃນເຂດຊົນນະບົດພີ່ນ້ອງ. ໂອ້ ໂອ້ ຍົກດ້າມໄດ້ອີກໄດ໋ ລຸ້ນນີ້ໄດ໋ເນາະ ລົດຈາກອິນເດຍບໍ່ຈັກອັນນີ້. ລົດຍົກດ້າມກໍໄດ້ລຸ້ນນີ້ເນາະ ຄັກເນາະ. ທາງນີ້ກໍເຮັດຄືກັນເນາະ ເຮັດເກືອບຄູ່ຫຼັງຄາເນາະ. ຖາກພໍໄດ້ໄມ້ເຮັດຟືນເນາະ. ໄມ້ລະເຮັດຟືນ ອັນນີ້ສົ່ງເຂົາ. ບໍ່ມີວຽກເຮັດກໍຊິເຮັດອັນນີ້ພີ່ນ້ອງເອີຍ. ສົ່ງຫຼຸດບໍ່ ບໍ່ຫຳ? ບໍ່ໄດ້ໄປຖາງໄຮ່ບໍ່? ຍັງບໍ່ທັນເລີ່ມເນາະ. ບໍ່ທັນເລີ່ມ ບໍ່ທັນຖາງ ພີ່ນ້ອງເອີຍ. ໂອ້ ເລີ່ມສະດວກສະບາຍແລ້ວ ມີໂຮງສີແລ້ວບາດນີ້ ຕືດໆໆໆແລ້ວພີ່ນ້ອງ. ໂຮງສີ ໂຮງສີເຂົ້າເນາະ ບໍ່ໄດ້ເຫັນການຕຳເຂົ້າຕຳນ້ຳແລ້ວບາດນີ້ ເຂົາເຈົ້າສີແລ້ວໄດ໋ບາດນີ້ນະ ປ່ຽນແປງຫຼາຍຢ່າງ. ອ້າວ ບໍ່ໄດ້ຕຳເລີຍເນາະ ສະບາຍແລ້ວ ຫັ້ນ ເຫັນ ປັດເລີຍ ລຽບຮ້ອຍ ບໍ່ຄືແຕ່ກ່ອນເນາະ ປຶກປັກ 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 ເມື່ອຍແນວນັ້ນເນາະ. ອັນນີ້ສະບາຍແນວນີ້ເນາະ. ເຫັນ ໂຕນີ້ຫຼຸດຜ່ອນເນາະ. ຕຳມືເອົາກັບໂຕນີ້ໂຕໃດຄັກ? ຮະ? ຄັກໂຕໃດ? ຄັກໂຕນີ້ເນາະ. ກະດຽວວ່າຄັກໂຕຕຳເອົາໃສ່ ຈົນໃຫ້ຜົວເຈົ້ານີ້ໄປຕັດໄມ້ມາອີກ. ໂອ້ ຍັງມີເນາະ ເຮືອນຄົວເກົ່າໆແບບນີ້ເນາະ. ໂຕນີ້ເປັນເຮືອນຄົວບໍ່? ນີ້ພີ່ນ້ອງ ມັກເອີຍ ອັນນີ້ ນີ້ຄັກພີ່ນ້ອງ ເຮືອນແບບເກົ່າແກ່ບູຮານດັ້ງເດີມມຸງຫຍ້າເນາະ ເຊິ່ງເປັນເຮືອນຊານທີ່ຫາທ່ຽວຫາຊົມຍາກເດ້ພີ່ນ້ອງເອີຍເນາະ ເພາະວ່ານັບມື້ນັບຊິບໍ່ມີໃຫ້ເຫັນ ນັບມື້ນັບຊິເລືອນລາງຫາຍໄປ ເຮືອນເກົ່າແກ່ບູຮານດັ້ງເດີມຄືຈັ່ງຊີ້ເນາະ ເປັນເຮືອນເກົ່າເຮືອນແກ່ບູຮານນີ້ ແຕ່ລຸ້ນປູ່ສັງກະສາ ຍ່າສັງກະສີ ເພິ່ນພາເຮັດພາສ້າງມາພີ່ນ້ອງເອີຍ. ນີ້ເປັນເຮືອນມຸງຫຍ້າ ຝາໄມ້ເຮ້ຍເນາະ. ໂອ້ຍ ມຸມທຳເລດີດີພີ່ນ້ອງ. ໂອ້ ທາງນັ້ນ ແຕ່ກ່ອນໄປຕັກນ້ຳ ດຽວນີ້ສະບາຍເນາະ ນ້ຳມາຮອດເຮືອນເລີຍ. ເອົາລູກພ້ອມໄດ໋ພີ່ນ້ອງເອີຍ ອຸ້ມລູກຜູກເຕົ້າ. ໂອ້ ທາງນີ້ຄັກເນາະ ປາໂຕ ດຸໝັ່ນອີ່ຫຼີເນາະ ທາງນີ້ເນາະ. ເອົາລູກພ້ອມເນາະ ລູກບໍ່? ຫຼານ ໂອ້ ຢ່າໄຫ້ເວີຍ ແປະໄດ້ ແປະໄດ້. ໂອ້ ຫຼາຍຄົນເດ້ເນາະ ເຮັດຊ່ວຍກັນໃນນີ້ເນາະ. ຫຼາຍຄົນບໍ່ເຮັດຊ່ວຍກັນ? ເຂົາໄປໃສໝົດແລ້ວນີ້? ແອມ ໄປຊ່ອນມຸ້ງ. ໂອ້ ໄປຊ່ອນມຸ້ງ ຊ່ອນມຸ້ງເອົາຫຍັງ? ເອົາປາ. ໂອ້ ຄັກແທ້ນີ້ ພຸ້ນມາແຕ່ທາງພຸ້ນ ເຮັດ ເຮັດ. ໂອ້ ຄັກ ມາແຕ່ໃສນີ້? ໂອ້ ໄດ້ບໍ່? ໄດ້ຫຼາຍບໍ່ປານະ? ເບິ່ງແດ່ ຢູ່ໃສປາ? ພີ່ນ້ອງ ໂອ້ ຫຼາຍຄົນນີ້ ມາ ຄ່ອຍເບິ່ງແດ່ນະ ເບິ່ງປາແດ່ ມາເບິ່ງແດ່ລະ. ໄປຊ່ອນມຸ້ງ ອັນນີ້ແຫຼະ ໄປຊ່ອນມຸ້ງນະ ໃສ່ ຊິອືຍລຶເນາະ ອັນນີ້ ໂອ້ໂຫ ມາແຕ່ໃສນີ້ຮະ? ບໍ່ ໄດ້ໃສ່ ເອົາມາແຕ່ໜອງບໍ່? ລ້ຽງເອົາບໍ່? ປາ ອັນນີ້ເຈົ້າເອີ້ນປາຫຍັງອັນນີ້? ປານິນ. ປານິນ ເສຍນິນບໍ່? ແມ່ນບໍ່? ອັນນີ້ຫອຍກຸ້ງຫອຍປູປາ ແລ້ວເຈົ້າໄປຊ່ອນຢູ່ໃສນີ້? ໄກບໍ່? ຢູ່ຫ້ວຍ ຢູ່ຫ້ວຍ ຕະດັງ. ສາມສາວບໍ່ນີ້ຮະ? ໜອງສະ. ອັນນີ້ຢູ່ເຮືອນດຽວໝົດເລີຍບໍ່ນີ້? ເຮືອນດຽວກັນບໍ່? ອ້າຍນ້ອງ ໝູ່. ໂອ້ ຢູ່ຕັ້ງອາໄລພຸ້ນບໍ່ນີ້? ໃຜຕັ້ງອາໄລຜູ້ໃດ? ນີ້ຜູ້ທີ່ນຸ່ງສິ້ນ. ນຸ່ງສິ້ນນີ້ບໍ່? ມາແຕ່ຕັ້ງອາໄລບໍ່ນີ້ຫາ? ມາຫຼິ້ນຢູ່ພີ້ເນາະ. ມາເຮັດວຽກບໍ່? ບໍ່ ອີນາງ? ຄັກເນາະ. ໂອ້ຍ ຂ້ອຍມັກຈະນຸ່ງສິ້ນເດ້. ພຸ້ນຕົກຮອດກະນອງ ບໍ່ຄັກອີ່ຫຼີເນາະ ພີ່ນ້ອງ. ເຮັດກິນບໍ່ມື້ນີ້? ຕະຈ້າບໍ່ມື້ນີ້?